ເລາະ ຂີ່ລົດເລາະທຳມະຊາດບ້ານເພິ່ນເນາະ. ຕອນນີ້ຕຶກອາຄານກຳລັງສ້າງໃໝ່ເນາະ ອັນນັ້ນກໍຄືຢູ່ ສສ ງາມຫຼາຍ. ຜູ້ໃດຕ້ອງການຫຼັງໃດກໍມາຈັບຈອງໄດ້ເດີ ມີຫຼາຍໆ ສະຖານທີ່ກວ້າງຂວາງ ສະຖານທີ່ກວ້າງຂວາງໂອໂຖງ ມາຫຼິ້ນມາທ່ຽວ ມີບ່ອນຫຼິ້ນບ່ອນທ່ຽວ ເໝາະ. ຕອນນີ້ກຳລັງກໍ່ສ້າງໄດ້ຢູ່ປະມານ 90 ກວ່າເປີເຊັນແລ້ວເນາະ ໃກ້ຊິຮອດ 100 ແລ້ວ ຮອດ 100 ເປີເຊັນ. ຜູ້ໃດຢາກຈັບຈອງກໍມາຈັບຈອງໄດ້ຕາມສະບາຍ. ງາມ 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 ງາມ. ເຮືອນຫຼັງໃດກໍປາ ລາຄາກໍບໍ່ແພງປານໃດເນາະ. ເຂົ້າໄປຫຼາຍແຖວ ເຂົ້າໄປ ໂອ້ຍ ຈະຫຼົງທາງລະ ເຂົ້າມານີ້ ບາງທີອາດຫຼົງທາງໄດ້. ໄປທາງນີ້ເບິ່ງ ເຮົາໄປທາງນີ້ຊິໄປໂອຊຽນພາກ ເຂົ້າໄປເລີຍ ເຂົ້າມາ ຫຼັງໜຶ່ງກໍປະມານ 10 ຕື້ໄດ້ບໍ່ນີ້ ງາມຫຼາຍ ມາທຳງານເລີຍ. ອັນນີ້ເປັນຫຍ້າຊຽງເນາະ ຫຼັງໜຶ່ງ 50 ປາຍກວ່າຕື້ຂຶ້ນໄປນີ້ແຫຼະ ເພາະວ່າເຄີຍຖາມ ປີ 2021-22 ນີ້ເນາະ ຈະເປີດແລ້ວນີ້ ຈະເປີດໃຫ້ບໍລິການແລ້ວ. ລູກຄ້າທ່ານໃດທີ່ຢາກມາໃຊ້ບໍລິການກັບໂຄງການບ້ານຈັດສັນຂອງພວກເພິ່ນເນາະ ຖືວ່າຈັດສັນໄດ້ດີຫຼາຍນີ້. ອັນນີ້ກໍຖືວ່າມີຄົນຢູ່ແລ້ວເນາະ ເພິ່ນມາຢູ່ແລ້ວເດ້ ງາມຫຼາຍ. ຖືວ່າຈັບຈອງໄດ້ແລ້ວເນາະ ຢູ່ໄດ້ແລ້ວ ຢູ່ໄດ້ຫຼາຍໆພາກສ່ວນແລ້ວ ກຳລັງຂຸ້ນຂ້ຽວເກັບ ກໍຫ້ອງໄວ້ ກຳລັງຂຸ້ນຂ້ຽວຕົບແຕ່ງເນາະ ຖືວ່າວຽກງານພື້ນຖານໂຄງລ່າງຖືວ່າຄ່ອນຂ້າງຈະສຳເລັດ ພື້ນຖານໂຄງລ່າງ. ດຽວນີ້ມີແຕ່ວຽກຕົບແຕ່ງຈັດສັນໃຫ້ມັນງາມ. ໂອ້ ໂອ້ ມາບໍ່ຖືກນີ້ອາດຫຼົງໄດ້ເດີ ມັນມີແຕ່ຫຼັງງາມໆແບບດຽວກັນເລີຍ ເຮັດລະບົບໄຟຟ້າຄົບວົງຈອນ ຫາກລະບົບເຊບຕີ້ຕ່າງໆ ບໍ່ມີເສົາໄຟເລີຍເນາະ ເສົາໄຟບໍ່ມີໃຫ້ເຫັນນະ. ແຖວນີ້ກໍຈະເປັນສະຖານທີ່ໃຫ້ເຮົາຫຼິ້ນ ໃຫ້ລູກຫຼານຂອງທ່ານເນາະ ທີ່ວ່າມາຈັບຈອງ ກໍສາມາດຫຼິ້ນໄດ້. ງາມເທ່ໆ ຫຼິ້ນໄດ້ ແລ້ວກໍມີ ນອກຈາກນີ້ຍັງມີບ່ອນຕີດອກ ເອີ ມີຄົນມາຫຼິ້ນ ບ່ອນຕີດອກ ບ່ອນຫຼິ້ນເທັນນິດກໍມີ ຫຼາຍໆຄົນກໍມາຈັບຈອງແລ້ວ. ໂອ້ ອະລັງການ ງານສ້າງ ລົດຫຼູຫຼາ ລົດຫຼູຫຼາ. ໂຄງການ 400-500 600 ເຮັກຕາເນາະ. ເທົ່ານີ້ກ່ອນເດີ ບ່ອນໃດຄັກໆຊິແນະນຳ ຄັນໄດ້ໄປຫຼິ້ນໄປທ່ຽວຈະແນະນຳໃຫ້ຮູ້ຈັກເດີ. ຖ້າຫາກທ່ານໄດ້ມາກໍມາແວະມາເບິ່ງ ງາມ ຄືເມືອງໃໝ່ເນາະ. ໂອເຄ ຂອບໃຈທຸກຄົນທີ່ກົດໄລກົດແຊເດີ.